ສະບາຍດີ. ໂອ້ ຕະຫຼອດເລີຍເຮັດນີ້ເນາະ. ຕະຫຼອດ. ປາ ຕະຫຼອດເລີຍ ຄູ່ມື້ເລີຍເຮັດຕິບເຂົ້າ ບໍ່ໄດ້ເຊົາ ບໍ່ໄດ້ເຊົາ ບໍ່ໄດ້ເຊົາເລີຍເດ້ ເພາະວ່າເຮັດຕະຫຼອດເລີຍ. ໄດ້ຂາຍແລ້ວບໍ່? ຍັງ. ບໍ່ ຍັງກ່ອນ ຍັງເຮັດຕົວນີ້ ຍັງເຮັດຕົວນີ້. ເພາະວ່າໄດ້ຫຼາຍແລ້ວຢູ່ເຮືອນເນາະ. ຫຼາຍແລ້ວຢູ່ເຮືອນ. ໂອ້ຍ ອ້າວ ທຸກຄົນ ເພາະວ່າບໍ່ຮູ້ເທື່ອວ່າເພິ່ນຊິຂາຍ ແຕ່ຕອນນີ້ຍັງເຮັດຕໍ່ ໄດ້ມາຫຼາຍໆ ຫຼາຍໆ ນ້ອຍກໍອົກໄດ້. ເຕັບໜຶ່ງແຖວນີ້ເຂົາເຈົ້າໄດ້ຂາຍເຕັບໜຶ່ງເທົ່າໃດ? ແມ່ນບໍ່? ແມ່ນ. 70. 70 ໂອ້ 70 ເດ້ທຸກຄົນ ເພາະວ່າເຕັບໜຶ່ງ 70 10 ເຕັບກໍໄດ້ 700,000 ແມ່ນບໍ່? ແມ່ນແລ້ວ. ກໍພໍ ເຮັດນີ້ປະມານຈັກມື້ຮອດເດືອນ ຫຼືຮອດອາທິດ? ຮອດອາທິດແມ່ນບໍ່? ຈັ່ງຈະໄດ້ 10 ເຕັບນີ້. ໂອ້ ຮອດ ກວ່າແລ້ວແຫຼະ ກວ່າເນາະ. ໂອ້ ປະມານ 3 ອາທິດ 4 ອາທິດ. ເອີ ສາມສີ່ ເດືອນກໍບໍ່ ເດືອນໜຶ່ງແລ້ວ ຈະໄດ້ຈັ່ງແລ້ວເຮັດ. ປາໂຕ ເດືອນໜຶ່ງກໍພໍໄດ້ ເດືອນໜຶ່ງ 700,000 ເອົາ ປະມານນີ້ແຫຼະ ວ່າເດືອນໜຶ່ງ 700,000 ເຂົາເຈົ້າເຮັດຕາມໂລງຂອງວັດທະນະທຳແຖວໝູ່ບ້ານແຫ່ງໜຶ່ງໃນຊົນນະບົດ ເຂົາເຈົ້າກໍເລີຍຫາເງິນ ກໍຕ້ອງເຮັດເຕັກນິກກາ ເຮັດຂັ້ນຕອນ ແບບວ່າການຫາເງິນນີ້ກະບໍ່ຄ່ອຍໄດ້ປານໃດ ຢູ່ແຖວບ້ານນອກຄອກນາເຮົານີ້ກະບໍ່ຄ່ອຍດີ ເພາະວ່າເຮັດເຕັບເຂົ້າ ສ່ວນຫຼາຍພໍ່ເຖົ້າ ສ່ວນຫຼາຍນີ້ມີແຕ່ຄົນເຖົ້າ ແລະ ຄົນໜຸ່ມນີ້ ເພິ່ນກະບໍ່ຄ່ອຍໄດ້ເຮັດ ແຕ່ວ່າສ່ວນຫຼາຍກະບັງເອີນກະບໍ່ຮູ້ເນາະ ແຕ່ວ່າບັງເອີນກະຮູ້ຢູ່ ແຕ່ວ່າຂີ້ຄ້ານ. ສ່ວນຫຼາຍຄົນເຖົ້ານີ້ ເພິ່ນກະຂີ້ຄ້ານຄືເກົ່າ ແຕ່ອາຊີບຂອງເພິ່ນກະເຄີຍມາເຮັດໄປແລ້ວ ແຕ່ຈຸດຂອງເຂົາເຈົ້າເຮັດໃນສອງເຖົ້າຂອງນີ້ລະ ແຕ່ກີ້ກະເຄີຍອັບເດດ ເຄີຍເປີດພາບເປີດວິດີໂອຂອງເພິ່ນ ກະເຄີຍມາເຮັດ ເຄີຍທຳທຸລະກິດນີ້ກະ ເພິ່ນກະເລີຍລ້ຽງຄອບຄົວ ເງິນກະບໍ່ຄ່ອຍໄດ້ດີ ແຕ່ຄ່າໃຊ້ຈ່າຍ ການຊື້ໝາກເຜັດ ແລ້ວກະຊື້ແປ້ງນົວ. ເອົາ ຂອບໃຈຫຼາຍໆເດີ. ສະບາຍດີ. ໂອ້ ຕະຫຼອດເລີຍເຮັດນີ້ເນາະ. ຕະຫຼອດ. ປາ ຕະຫຼອດເລີຍ ຄູ່ມື້ເລີຍເຮັດຕິບເຂົ້າ ບໍ່ໄດ້ເຊົາ ບໍ່ໄດ້ເຊົາ ບໍ່ໄດ້ເຊົາເລີຍເດ້ ເພາະວ່າເຮັດຕະຫຼອດເລີຍ. ໄດ້ຂາຍແລ້ວບໍ່? ຍັງ. ບໍ່ ຍັງກ່ອນ ຍັງເຮັດຕົວນີ້ ຍັງເຮັດຕົວນີ້. ເພາະວ່າໄດ້ຫຼາຍແລ້ວຢູ່ເຮືອນເນາະ. ຫຼາຍແລ້ວຢູ່ເຮືອນ. ໂອ້ຍ ອ້າວ ທຸກຄົນ ເພາະວ່າບໍ່ຮູ້ເທື່ອວ່າເພິ່ນຊິຂາຍ ແຕ່ຕອນນີ້ຍັງເຮັດຕໍ່ ໄດ້ມາຫຼາຍໆ ຫຼາຍໆ ນ້ອຍກໍອົກໄດ້. ເຕັບໜຶ່ງແຖວນີ້ເຂົາເຈົ້າໄດ້ຂາຍເຕັບໜຶ່ງເທົ່າໃດ? ແມ່ນບໍ່? ແມ່ນ. 70. 70 ໂອ້ 70 ເດ້ທຸກຄົນ ເພາະວ່າເຕັບໜຶ່ງ 70 10 ເຕັບກໍໄດ້ 700,000 ແມ່ນບໍ່? ແມ່ນແລ້ວ. ກໍພໍ ເຮັດນີ້ປະມານຈັກມື້ຮອດເດືອນ ຫຼືຮອດອາທິດ? ຮອດອາທິດແມ່ນບໍ່? ຈັ່ງຈະໄດ້ 10 ເຕັບນີ້. ໂອ້ ຮອດ ກວ່າແລ້ວແຫຼະ ກວ່າເນາະ. ໂອ້ ປະມານ 3 ອາທິດ 4 ອາທິດ. ເອີ ສາມສີ່ ເດືອນກໍບໍ່ ເດືອນໜຶ່ງແລ້ວ ຈະໄດ້ຈັ່ງແລ້ວເຮັດ. ປາໂຕ ເດືອນໜຶ່ງກໍພໍໄດ້ ເດືອນໜຶ່ງ 700,000 ເອົາ ປະມານນີ້ແຫຼະ ວ່າເດືອນໜຶ່ງ 700,000 ເຂົາເຈົ້າເຮັດຕາມໂລງຂອງວັດທະນະທຳແຖວໝູ່ບ້ານແຫ່ງໜຶ່ງໃນຊົນນະບົດ ເຂົາເຈົ້າກໍເລີຍຫາເງິນ ກໍຕ້ອງເຮັດເຕັກນິກກາ ເຮັດຂັ້ນຕອນ ແບບວ່າການຫາເງິນນີ້ກະບໍ່ຄ່ອຍໄດ້ປານໃດ ຢູ່ແຖວບ້ານນອກຄອກນາເຮົານີ້ກະບໍ່ຄ່ອຍດີ ເພາະວ່າເຮັດເຕັບເຂົ້າ ສ່ວນຫຼາຍພໍ່ເຖົ້າ ສ່ວນຫຼາຍນີ້ມີແຕ່ຄົນເຖົ້າ ແລະ ຄົນໜຸ່ມນີ້ ເພິ່ນກະບໍ່ຄ່ອຍໄດ້ເຮັດ ແຕ່ວ່າສ່ວນຫຼາຍກະບັງເອີນກະບໍ່ຮູ້ເນາະ ແຕ່ວ່າບັງເອີນກະຮູ້ຢູ່ ແຕ່ວ່າຂີ້ຄ້ານ. ສ່ວນຫຼາຍຄົນເຖົ້ານີ້ ເພິ່ນກະຂີ້ຄ້ານຄືເກົ່າ ແຕ່ອາຊີບຂອງເພິ່ນກະເຄີຍມາເຮັດໄປແລ້ວ ແຕ່ຈຸດຂອງເຂົາເຈົ້າເຮັດໃນສອງເຖົ້າຂອງນີ້ລະ ແຕ່ກີ້ກະເຄີຍອັບເດດ ເຄີຍເປີດພາບເປີດວິດີໂອຂອງເພິ່ນ ກະເຄີຍມາເຮັດ ເຄີຍທຳທຸລະກິດນີ້ກະ ເພິ່ນກະເລີຍລ້ຽງຄອບຄົວ ເງິນກະບໍ່ຄ່ອຍໄດ້ດີ ແຕ່ຄ່າໃຊ້ຈ່າຍການຊື້ໝາກເຜັດ ແລ້ວກະຊື້ແປ້ງນົວ. ເອົາ ຂອບໃຈຫຼາຍໆເດີ. ເອົາ ທັກທາຍສະບາຍດີ ສະບາຍດີເດີ ທີ່ຕິດຕາມຮັບຊົມວິດີໂອບ່າວລິນຊົນນະບົດນະ. ຕອນນີ້ກະຢູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດ ຂໍອັບເດດຖ່າຍຄລິບຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນະ. ອັນນີ້ໜ້າໝູ່ບ້ານບ່າວລິງເອງ ເພາະວ່າບໍ່ຮູ້ເທື່ອຊິໄປໃສເດີນທາງ ຊ່ວງນີ້ກະຟ້າຝົນກະບໍ່ຄ່ອຍດີນະ ເພາະວ່າຟ້າຝົນກະໃກ້ຊິຕົກໄປແລ້ວນະ. ອັນນີ້ເລີຍແມ່ນທຳມະຊາດສວຍງາມຂອງໃນປ່າ ໃນເຂດຊົນນະບົດ ຫ່າງຈາກຕົວເມືອງນະ. ອັນນີ້ແມ່ນໝູ່ບ້ານແຫ່ງໜຶ່ງ ນີ້ກະຊ່ວງລະດູນີ້ມັນມີຍາມມີລະດູເດ້ ເພາະວ່າເຂົາເຈົ້າໄປໄຮ່ໄປນາ ຊັກໄຮ່ຊັກນາ ກະຄືຂັ້ນຕອນກະປູກມັນຕອກມັນຕົ້ນນະ. ໝູ່ບ້ານນີ້ກະກວ້າງໄປເລີຍປະມານ 4-5 ເຮັກຕາເຄິ່ງໄດ໋ ເພາະວ່າບ້ານນີ້ກະເຂົາເຈົ້າປູກເຮືອນກະໜ້າຊິຫ່າງໄດ໋. ອັນນີ້ໜ້າໝູ່ບ້ານ ອັນນີ້ຜູ້ສາວເດ້ ເພາະວ່າເຂົາເຈົ້າໄປຕາມບ້ານກະເລາະແຕ່ເຊົ້າໆເດ້. ເອົາ ຕອນນີ້ປະມານ 6 ໂມງເຊົ້າໆເດ້ ເພາະວ່າຢູ່ສະຖານທີ່ຈຸດໝາຍຂອງໝູ່ບ້ານນີ້ກະ ຄືວ່າຊ່ວງນີ້ກະເຂົາເຈົ້າກະບໍ່ຄ່ອຍໄດ້ເຫັນຄົນເດ້ ເພາະວ່າເຂົາເຈົ້າໄປເບິດເດ້. ອັນນີ້ນາກະເລັກນ້ອຍຫຼາຍໆເດ້ ໝູ່ບ້ານນີ້ກະມີແຕ່ເລັກນ້ອຍ ຜູ້ໃຫຍ່ສ່ວນຫຼາຍເຂົາເຈົ້າກະບໍ່ຄ່ອຍໄດ້ຢູ່ເດ້ ເພາະວ່າຊ່ວງຟ້າຝົນນີ້ກະບໍ່ຄ່ອຍໄດ້ຟ້າຝົນປານໃດ ກະສ່ວນຫຼາຍເຂົາເຈົ້າໄປເສຍຫຍອກເສຍຫຍ້າເດ້. ເອົາ ຂັ້ນຕອນມື້ນີ້ກະຄື ກະບັນຍາກາດກະຄ່ອຍຊິດີ ກະບໍ່ດີປານໃດດອກ. ສະບາຍດີ, ອັນນີ້ແມ່ນຜູ້ສາວເດ້ ເພາະວ່າໝູ່ບ້ານນີ້ກະມີແຕ່ຂ້າງສອງສາມຄົນນີ້ກະ ອັນນີ້ເປັນແມ່ເຖົ້າແມ່ນບໍ່? ແມ່ຜົວປະແຕ່ເກົ່າເຂົາເຈົ້າ ແຕ່ຊ່ວງນີ້ຍັງບໍ່ທັນໄດ້ເອົາຜົວເດ້ ເພາະວ່າອັນນີ້ລູກນ້ອຍນີ້ເຂົາເຈົ້າຊິເອົາຜົວໄປແລ້ວ. ເອົາ ຂັ້ນຕອນມື້ນີ້ກະຢູ່ບ່ອນສະຖານທີ່ຈຸດນີ້ແມ່ນເຂົາເຈົ້າຄອກງົວຄອກຄວາຍ ແລະ ສ່ວນຫຼາຍໝູ່ບ້ານແຖວນີ້ກະເຂົາເຈົ້າລ້ຽງຄວາຍເດ້ ເພາະວ່າງົວຄວາຍກະຕ້ອງແບບນີ້ ບໍ່ຄືວ່າຄົນລາວກະເຮັດເປັນເຮືອນເປັນຕຸ່ມເດ້ ເພາະວ່າເຂົາມຸງຫຍັງກະປະມານນີ້ເລີຍ. ເອົາ ຕອນນີ້ກະຄືເລາະຊົນນະບົດ ເລາະວິຖີຊີວິດຂອງໝູ່ບ້ານ ຖ່າຍຄລິບ ຖ່າຍທຳນີ້ກະ ອັນນີ້ບ່ອນຂັ້ນຕອນເຂົາຕຳຊີ້ນ ລະຄາໝູ່ບ້ານແຫ່ງໜຶ່ງໃນຊົນນະບົດ ກະຄືເຂົາເຈົ້າຕຳ ເຂົາເຈົ້າຕຳຊີ້ນ ການດຳລົງຊີວິດ ຂອງຮີດຄອງປະເພນີຂອງເຮົາກະຄື ເຈີເນາະ ມັນກໍຢູ່ໃນກັນເທິງເນາະ ຄືວ່າຂັ້ນຕອນຊີ້ນນີ້ກະ ເຮືອນໃຜກໍບໍ່ຕ້ອງຂາດໄດ້ວ່າ ມັນຮີດຄອງປະເພນີຂອງຊົນນະບົດນີ້ກະ ຕອນເວລາເອົາເມຍເອົາຜົວກໍຕ້ອງມີຊີ້ນມີຫຍັງຕ່າງໆໄດ໋ ເພາະວ່າມີໝອນມີຫຍັງກະໃຫ້ຂອງລູກໃພ້ນະ. ເອົາ ຕອນນີ້ກະຄືອັບເດດຂອງໝູ່ບ້ານແຫ່ງໜຶ່ງຄືເກົ່າເດ້ທຸກຄົນເອີຍ. ເອົາ ໂອ້ ກໍຮູ້ສຶກອັນ ເອົາ ຕອນນີ້ກໍຄືວ່າ ອັນນີ້ນະ ບ່ອນສະຖານທີ່ຂອງນ້ຳກິນນ້ຳຫຼິ້ນໃດ ເພາະວ່າໝູ່ບ້ານນີ້ກໍສະບາຍ ສະບາຍເນາະ ເພາະວ່າບັນຍາກາດມັນກວ້າງເຕີບເດ້. ເອົາ ຕອນນີ້ເກັບພາບບັນຍາກາດຂ້າງໝູ່ບ້ານເດ້. ປາໂທ້ ເອົາ ແບ່ໄກ່ປະມານນີ້ເລີຍ. ແກ່ ຖັງເຂົາໄມ່ມັກ ຕົວຖັງ ຫຼືວ່າ ຖັງທີ່ອັນຕົວເຈົ້າ. ອັນເຈົ້າຕໍ່ໄໝ? ເອົາ ອັນນີ້ນະ ຕົ້ນຂະເຫຼັກເດ້ ເພາະວ່າຕົ້ນຂະເຫຼັກນີ້ມັນມີຍາມມີລະດູ ສ່ວນຫຼາຍມັນມີບົ້ງເດັກແດ່ເດ້ທຸກຄົນ ເພາະວ່າຊ່ວງນີ້ກະບໍ່ຄ່ອຍໄດ້ມີໃດ ເພາະວ່າມັນກາຍກຳນົດກາຍຍາມແລ້ວ ກະຍາມກະສ່ວນຫຼາຍບົ້ງເດັກແດ່ມັນຍາມເດືອນ 5 ໃດ. ອັນນີ້ເປັນເດືອນ 6 ເດືອນ 7 ໄປແລ້ວ ແຕ່ຊ່ວງນີ້ຍັງຟ້າຝົນກະບໍ່ຄ່ອຍໄດ້ຕົກ ອາກາດຂອງທຳມະຊາດມັນບໍ່ຄ່ອຍດີ ທຸກຄົນເນາະ. ໂອ້ ສະບາຍດີ ສະບາຍດີເດີ. ອັນນີ້ແມ່ນໝູ່ບ້ານແຫ່ງໜຶ່ງຂອງເດັກນ້ອຍເຂົາເຈົ້າມາຢູ່ເຮືອນເດ້. ພໍຕອນເຊົ້າໆນີ້ກະເລີຍກະບໍ່ທັນກິນເຂົ້າກິນນ້ຳເລີຍ ກະຕາເວັນຕໍ່ກັບບໍ່? ໂອ້ ຖາມເຂົາເຈົ້າບໍ່ໃຊ້ກັບດັກ ບໍ່ໄດ້ໃຊ້ ແຕ່ຕະກີ້ເຄີຍລາວໄດ້ໜູຫວາຍ ແລ້ວກະທັງບ້າງ ອັນຫຼາຍໆ ແຕ່ເດັກນ້ອຍຊຸມນີ້ມັນຄົນດຸເດ້. ເພາະຊ່ວງນີ້ຍັງແບ້ຍັງເຂົາບໍ່ໄດ້ປ່ອຍເດ້ ເພາະວ່າໃຫ້ມັນປະມານຊ່ວຍໆ ແລ້ວກະເຂົາເຈົ້າມາປ່ອຍ. ວ້າ ແຕ່ການຕຳຮູບນີ້ຢູ່ເຮືອນເຂົາເຈົ້າແມ່ນສອງຫຼັງເດ້ ສອງຫຼັງລະສອງດ່າງຫະ. ປາໂຕ ເພາະສອງຫຼັງນີ້ມັນກະບໍ່ຄ່ອຍໄດ້ຂາຍເດ້ ເພາະວ່າເຂົາເຈົ້າດຳລົງຊີວິດຂອງເຂົາເຈົ້າເອງເດ້ ເພາະວ່າໃຊ້ການຮີດການຄອງເດ້. ນີ້ກະສອງຫຼັງນີ້ກະເຂົາເຈົ້າທັງແມ່ທັງລູກເດ້. ຢູ່ພາກນີ້ແມ່ນແຕ່ຕົ້ນໝາກຂະເຫຼັກໄປເລີຍນະ ເພາະວ່າຕົ້ນໝາກຂະເຫຼັກນີ້ກະສ່ວນຫຼາຍກິນແຕ່ຍອດມັນນະ. ອັນນີ້ນະ ບ່ອນຮີດຄອງປະເພນີຂອງໝູ່ບ້ານນີ້ ເຂົາເຈົ້າຈຳຮີດຈຳຄອງກະຄືບ່ອນຈຸດໝາຍຂອງສະຖານທີ່ນີ້ໄດ໋. ເພາະວ່າກິນງົວກິນຄວາຍຕ່າງໆ ກະຂໍແບບນີ້ລະ ເພາະວ່າຮີດນີ້ແມ່ນຮີດຂອງໝູ່ບ້ານ ໝົດບ້ານນີ້ກະເຂົາເຈົ້າຈຳຮີດຢູ່ຈຸດນີ້ເລີຍ. ເອົາ ອັນນີ້ແມ່ນແທງນ້ຳເດ້ ພ້ອມແທງນ້ຳນີ້ໝູ່ບ້ານນີ້ກະປະມານສາມກຸ່ມເລີຍເດ້ ເພາະວ່າເຂົາເຈົ້າເຮັດໄວ້ເພື່ອຈຸດແຕ່ເຮືອນ ແຕ່ລະເຮືອນກໍຕ້ອງມີແທງນ້ຳເດ້ ເພາະວ່າແທງນ້ຳນີ້ກະເຂົາເຈົ້າໄດ້ປ່ອຍເຮືອນໃຜເຮືອນມັນ ແຕ່ຜູ້ໃດມາໃຊ້ຫຼາຍກໍຕ້ອງຕາມຂັ້ນຕອນເດ້ ກໍເບິ່ງຕາມໂມງຕາມອີ່ຫຍັງໄປເລີຍ ເພາະວ່າຊາວບ້ານນີ້ກະສຳບາຍ ນ້ຳໄຫຼໄຟສະຫວ່າງ ກໍມີຜູ້ອົງການສະໜັບສະໜູນເດ້ ເພາະວ່າໝູ່ບ້ານນີ້ມີໄຟຟ້າເລີຍເດ້ ໝູ່ບ້ານນີ້ໄຟຟ້າກໍດົນໆແລ້ວ ເຂົາເຈົ້າເຮັດໄຟຟ້າ ແຕ່ບ່ອນຈຸດນີ້ແມ່ນສ່ວນຫຼາຍເລົ້າເຂົ້າເດ້ທຸກຄົນ ເພາະເລົ້າເຂົ້າໝູ່ບ້ານແຫ່ງໜຶ່ງນີ້ກະຄືຂ້ອຍເປີດຄລິບມື້ນັ້ນກະອັບເດດມື້ນັ້ນ ເພາະເລົ້າເຂົາເຈົ້າບໍ່ໄດ້ເອົາໄວ້ບ່ອນເຮືອນໃດ ເຂົາວ່າເອົາໄວ້ຢູ່ໃນເລົ້າເຂົ້າຕ່າງຫາກໃດ ເພາະວ່າຮີດຄອງມັນແຕກຕ່າງ ຢູ່ນີ້ແມ່ນຄືຮີດຜູ້ໄທຄືກັນເດ້ ອັນນີ້ແມ່ນເລົ້າເຂົ້າຢູ່ບ່ອນນີ້ ແມ່ນສາມຫຼັງໄປເລີຍເດ້. ແຕ່ຈຸດນີ້ແມ່ນກະຈຸດເລົ້າເຂົ້າໝົດເດ້ນີ້ ເລົ້າເຂົ້າສາມສີ່ຫຼັງຢູ່ຈຸດ ເພາະວ່າເລົ້າເຂົ້ານີ້ກະແຖວຂົງເຂດນີ້ກະຄືມາຕິດເຮືອນເດ້ ເຂົາເຈົ້າຢ້ານ ເຂົາຂະໂມຍລັກຫຼາຍ ກະບໍ່ຮູ້ເທື່ອລັກນະ ມາຂະຫຍັນເທື່ອຕົວໄວ້ໄດ໋. ເພາະວ່ານ້ຳນີ້ບ່ອນເຂົາເຈົ້າເຮັດແທ້ງນ້ຳນີ້ປະມານ 15 ຫຼັງຄາເຮືອນໄດ້ ເຂົາແບ່ງປັນໄປເລີຍ. ເອົາ ຕອນນີ້ກະຄືໃຫ້ບັນຍາກາດ ກະມືດຄຶ້ມເດ້ທຸກຄົນ ໃຫ້ພີ່ນ້ອງເບິ່ງໄດ້ຊົມເດ້. ວິດີໂອບ່າວລິງຊົນນະບົດຄືເກົ່າ ມື້ນີ້ກະເປີດພາບ ເປີດຄລິບ ເປີດວິດີໂອຄຳຕອນ ເປີດໃຫ້ພີ່ນ້ອງໄດ້ເບິ່ງທຸກໆຄົນເດ້. ປາໂທ້ ອັນນີ້ແມ່ນພູຜາອ້ອມຂ້າງເລີຍເດ້ ຕິດພູຜາ. ຄັນໝູ່ບ້ານນີ້ກະລົງທາງນີ້ກັນຮອດນ້ຳເຊສະໝວນເດ້ ເພາະວ່ານ້ຳເຊສະໝວນກະບໍ່ຄ່ອຍໄດ້ໄກເດ້. ເພາະວ່ານ້ຳເຊສະໝວນນີ້ ຄັນຍາມລະດູເດືອນ 7 ເດືອນ 8 ຄືຊິໃຫຍ່ຮອດບ້ານເດ້ ມາຮອດບ້ານໄປເລີຍ. ແຕ່ຊ່ວງນີ້ຍັງບໍ່ໄດ້ຮອດເດ້ ເພາະວ່າຝົນຟ້າກະບໍ່ຄ່ອຍໄດ້ຕົກເດ້. ເພາະທາງພຸ້ນແມ່ນພູຜາປ່າດົງທົ່ງພຽງທຽງງາມເດ້ທຸກຄົນ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິງຊົນນະບົດ. ມື້ນີ້ກະຖ່າຍຄລິບຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ຄືອັບເດດໃນໝູ່ບ້ານຊົນນະບົດແຫ່ງໜຶ່ງຄືເກົ່າ. ອັນນີ້ແມ່ນບ້ານບ່າວລິງເອງ ໄດ້ປະມານແປດຫຼັງຄາເຮືອນ ແລ້ວກະເຂົາເຈົ້າດຳລົງຊີວິດ. ມື້ນີ້ກະຄືຟ້າຝົນກະບໍ່ຄ່ອຍໄດ້ຕົກເດ້ ເພາະວ່າຊ່ວງນີ້ກະຍັງຊັກໄຮ່ຊັກນາ ກະຍັງບໍ່ທັນໄດ້ແລ້ວເດ້ທຸກຄົນ. ເພາະວ່າຟ້າຝົນນີ້ບໍ່ຄ່ອຍໄດ້ດີເລີຍ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມວິຖີຊີວິດໃນໝູ່ບ້ານ ຕາມຊິນຕາມຫຍັງຕ່າງໆໄປເລີຍ. ເອົາ ແນວໃດກະໄປລຸ້ນນຳກັນທຸກຄົນເດ້. ໂອ້ໂຫ ອັນນີ້ໜ້າຄອກແບ້ ແລ້ວກະທັງງົວ ແລ້ວເຂົາເຈົ້າປູກ ເຂົາເຈົ້າປູກໄວ້ຢູ່ນຳກັນເດ້. ເພາະວ່າແບ້ສ່ວນຫຼາຍຢູ່ໃນຄອກ ຄອກງົວ ກໍປ່ອຍສ່ຳນີ້ເລີຍ. ໂອ້ໂຕ ທຳມະຊາດແຖວນີ້ກະເຂົາເຈົ້າ ສ່ວນຫຼາຍລູກມັນເຂົາກະບໍ່ໄດ້ເອົາເຂົ້າຄອກເດ້. ເອົາເພື່ອ ທາງນັ້ນມີພູຜາໄປເລີຍ. ບ່ອນເຮືອນຊານບ້ານແຊ ເຮືອນຊານບ້ານແປ້ນຂອງເຂົາເຈົ້າກະບໍ່ຄ່ອຍໄດ້ຫຼູຫຼາເດ້. ເພາະວ່າບາງຄົນກະມີມຸງສັງກະສີ ບາງຄົນກະມຸງແຕ່ດ້ວຍຫຍ້າທຳມະດາເດ້. ເພາະວ່າມຸງຫຍ້ານີ້ກະບໍ່ຄ່ອຍໄດ້ ສ່ວນຫຼາຍແຖວພາກນີ້ກະເຂົາເຈົ້າມຸງຫຍ້າມຸງອີ່ຫຍັງໄປເລີຍ. ແຕ່ຊ່ວງນີ້ກະມີລູກໆຫຼານໆຮຽນຮູ້ຄວາມຮູ້ຄວາມສາມາດ ຫາເງິນຫາຄຳ ແຕ່ເດັກນ້ອຍໆກະເຮັດເຮືອນມີແຕ່ມຸງສັງກະສີທຳມະດາເດ້. ອັນນີ້ໜ້າເລົ້າເຂົ້າຂອງເກົ່າເດ້. ໂອ້ໂຕ ອັນນີ້ໜ້າໝູ່ບ້ານດຳລົງຊີວິດຂອງເຂົາເຈົ້າ. ອັນນີ້ແມ່ນເຂົາເຮັດແປ້ນເດ້ ເພາະວ່າແປ້ນເຂົາແອ້ມເຮືອນເຂົາເດ້ ເພາະວ່າເລົ້າເຂົາ ເຂົາເຈົ້າເຮັດມີແຕ່ເປືອກໄມ້ເດ້. ປາໂຕ ເປືອກໄມ້ເດ້ ເຂົາເຈົ້າໄວ້ເປືອກໄມ້ນີ້ກະ ເຂົາເຮັດເປືອກມັນກະ ສ່ວນຫຼາຍເຂົາເຈົ້າເຮັດເລົ້າເຂົ້າເດ້. ຢູ່ພາກນີ້ແມ່ນເລົ້າເຂົ້າກໍຕ້ອງມີເປືອກແບບນີ້ເດ້ ເພາະວ່າມຸງແຕ່ສັງກະສີດ້ວຍກັນ ແຕ່ວ່າເປືອກນີ້ ອັນແອ້ມມຸງຢ້ານມັນເຂົ້າຕົກເຂົ້າຫຍັງໄປເລີຍ. ນີ້ກະໃນເຂົ້າຕົກກະເຂົ້າມຸງໂຕນີ້ລະເຂົ້າປູໂຕນີ້ໄປເລີຍເດ້. ເພາະວ່າສ່ວນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຄົບຮອບຕັ້ງເລົ້າເຂົ້າໄປເລີຍເດ້. ອັນນີ້ສ່ວນຫຼາຍເຂົາເຈົ້າປູເດ້ ວ່າເຂົາເຈົ້າປູ ຢ້ານໃນເຂົ້າມາຕົກຢູ່ໃນດິນໃນຫຍັງເລີຍ ກະເຂົາເຈົ້າປູແຕ່ອັນນີ້ເດ້. ແຕ່ວ່າແປ້ນບໍ່ຄ່ອຍໄດ້ດີ ເພາະມັນເຈັບບໍ່ໄດ້ ມັນມີຫາງເດ້ ມັນມີຮູມີຫຍັງ. ອັນນີ້ມັນບໍ່ມີຫຍັງໄປເລີຍ ເຂົາຈີບໄປເລື້ອຍໆ ແລ້ວກະເຂົາປູໄປເລື້ອຍໆ. ອັນນີ້ແມ່ນຂັ້ນຕອນໃນເຄື່ອງມັນ ເຄື່ອງເລົ້າເຂົ້າເດ້ທຸກຄົນ. ເພາະເຄື່ອງເລົ້າເຂົ້າບາງຄົນກໍບໍ່ຮູ້ວ່າໂຕນີ້ເຂົາເຮັດຫຍັງເຮັດຫຍັງ. ອັນນີ້ແມ່ນເຂົາເຮັດເລົ້າເຂົ້າ ລະສ່ວນຫຼາຍມັນມີຕົວປູເດ້ ມັນປູໄວ້ ຄືເຂົາປູສາດ ແລ້ວກະມີແຕ່ໃສ່ເຂົ້າຢູ່ຫັ້ນ ແລ້ວກະຕາກໄວ້. ບໍ່ໄດ້ໃສ່ກະສອບເດ້ ກະສອບຢ້ານມັນເນົ່າ ແລ້ວກະຍາມລະດູປູກຫຍັງກະບໍ່ໄດ້ເດ້ ຍາມລະດູປູກລະດູກ້າກະບໍ່ໄດ້ແຕກຕອກອອກຜົນເດ້ ເພາະວ່າປູໄວ້ໂຕນີ້ມັນຕາກໄປເລີຍກະມັນແຫ້ວ ແຫ້ວໄວ ແລ້ວມັນແຫ້ງໄວ ແລ້ວກະຕອນເວລາປູກມັນຊິອອກໄວເດ້ທຸກຄົນ. ອັນນີ້ໜ້າບ່ອນເຮືອນເຂົາເຈົ້າອອກລູກເດ້ ເພາະບ້ານນອກນີ້ມັນມີເຮືອນນ້ອຍໆເດ້ ເຂົາເຈົ້າໄວ້ ເພາະຮີດຄອງປະເພນີຂອງເຂົາເຈົ້າປະມານ 3-4 ມື້ ແລ້ວກະ 5 ມື້ຕ້ອງເອົາຂຶ້ນເຮືອນໄດ້ ແຕ່ວ່າຊ່ວງເວລາອອກລູກອອກຫຼານກະຄືຊິເຮັດເຮືອນໂຕໂຕບໆເດ້. ເພາະວ່າຮີດຄອງນີ້ມັນມາແຕກຕ່າງ ບ້ານດຽວກັນກະແຕກຕ່າງ ແຕ່ວ່າເຮືອນຫຼັງນີ້ກະເຂົາເຈົ້າຕອນເວລາອອກລູກອອກຫຍັງເລີຍກະປະມານ 2-3 ທິດ ກະຕ້ອງຢູ່ເຮືອນຕ່ຳໆແບບນີ້ກ່ອນ ແບບວ່າຮີດຄອງປະເພນີມັນອອກລູກໃໝ່ໆ ກະບໍ່ຄ່ອຍໄດ້ດີ ສ່ວນຫຼາຍເຂົາເຈົ້າໃຫ້ມັນພັກຜ່ອນຢູ່ນີ້ກ່ອນ ໃຫ້ມັນເຊົາໆ ໃຫ້ມັນດີໆ ແລ້ວຕ້ອງຂຶ້ນເຮືອນໄດ້ເລີຍນະ. ນີ້ແມ່ນເຮືອນບ່ອນເຂົາເຈົ້າອອກລູກໄດ໋ ເພາະວ່າສ່ວນຫຼາຍບາງຄົນກະບໍ່ຮູ້ເທື່ອວ່າເຮືອນຄົນບໍ່ແມ່ນເຮືອນຄົນ ແຕ່ເຮືອນຄົນເນາະ ເພາະວ່າຍາມອອກລູກອອກຫຼານກະຕ້ອງຢູ່ແບບນີ້ໄດ໋. ເພາະວ່າຢູ່ແບບນີ້ແມ່ນຮີດຄອງຂອງເຂົາເຈົ້າ ມັນກະບໍ່ຖືກກັນວ່າຂຶ້ນເຮືອນໃໝ່ໆ ເລີຍ ຜູ້ອອກລູກອອກຫຼານກະໃຫ້ມັນຢູ່ເຮືອນນີ້ ພັກເຊົາເຮືອນນີ້ກ່ອນ ໃຫ້ມັນເຊົາໃຫ້ມັນດີກ່ອນ ແຕ່ວ່າຂຶ້ນເຮືອນໄດ້ທຸກຄົນ. ປາໂຕ ເອົາ ອັນນີ້ແມ່ນເສົາເລົ້າເຂົ້າເກົ່າເດ້. ປາ ອັນນີ້ໜ້າກະເລົ້າເຂົ້າເກົ່າຄືກັນເດ້ ເພາະວ່າເຂົາເຈົ້າຍັງບໍ່ທັນເຮັດ ຫຼືວ່າເກົ່າເຂົາບໍ່ເຮັດກະປະມານກະບໍ່ຮູ້ໄປເລີຍເນາະ ແຕ່ອັບເດດມື້ນີ້ໃຫ້ພີ່ນ້ອງເບິ່ງຊົມ ນີ້ໃຫ້ພີ່ນ້ອງຮັບຊົມບ່ອນຫ້ອງນ້ຳຂອງເຂົາເຈົ້າກະຄືຊິເພໆເບິດເດ້. ປາໂຕ ໝ່ອງເຂົາເຈົ້າມຸງດ້ວຍໄມ້ພຸງຝັງກະເພໄວ້ເນາະ ເພາະວ່າປວກມາຂຶ້ນກິນຂຶ້ນຫຍັງຕ່າງໆໄດ້ເລີຍ. ໂອ້ໂຕ ມື້ນີ້ກະປະມານ 6-7 ໂມງ ກະອັບເດດໃຫ້ໝູ່ບ້ານແຫ່ງໜຶ່ງນີ້ ກະເລີຍມາອັບເດດມື້ນີ້ ກະຄືບັນຍາກາດດີ ສະສົມເກັບພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ໋. ເພາະມື້ນີ້ກະເລາະຊົນນະບົດຕາມແຄມອອບຂ້າງ ຕາມປ່າ ຕາມເຮືອນ ຕາມປ່າເຮືອນຂອງເຂົາເຈົ້າ ເລາະວິຖີຊີວິດ ຖ່າຍຄລິບຖ່າຍທຳ ກະບໍ່ຄ່ອຍໄດ້ພາກຫຍັງ ມີແຕ່ພາກຄລິບ ພາກວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ໋. ເອົາ ຄລິບນີ້ກະຈົບພຽງເທົ່ານີ້ແຫຼະທຸກຄົນ ພໍມື້ໜ້າອັບເດດໃໝ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຄືເກົ່າ. ແລະກ່ອນອື່ນເຮັດຄລິບນີ້ລະຝາກກຳລັງໃຈໃຫ້ກົດໄລ ກົດແຊ ກົດຕິດຕາມ ເພື່ອເຮັດຄລິບຕໍ່ໄປເດີທຸກຄົນເອີຍ.